ອ້າຍງຶດໃຈແຟນເຈົ້າອີ່ຫຼີ ນ້ອງທັງງາມທັງດີ ຄືໜີປານ້ອງ ປ່ອຍໃຫ້ເຈົ້າເປັນສາວມືສອງ ອ້າຍເຫັນນ້ຳຕານ້ອງຕ້ອງມາເຊັດໃຫ້ ມີຂອງດີບໍ່ຮູ້ຮັກສາ ເຈົ້າຄືຖິ້ມຄືປະ ບໍ່ຮັກສາໄວ້ ອ້າຍມາເຫັນຈຶ່ງເປັນຄົນຜົວໃຈ. ເອົາເນາະ ທັກທາຍສະບາຍດີ ມິດຮັກແຟນລາຍການທີ່ໜ້າຮັກເບິດທຸກທ່ານເນາະ ພີ່ນ້ອງເນາະ. ເອົາ ຂໍຕ້ອນຮັບທ່ານເຂົ້າສູ່ລາຍການບ່າວພອນ Channel ເດີ ພີ່ນ້ອງເດີ. ລາຍການຂອງຄົນຍຸກໃໝ່ເພິ່ນວ່າ. ແລະຕອນນີ້ຮັບດຳເນີນລາຍການໂດຍບ່າວພອນຄືເກົ່າເດີ ພໍ່ແມ່ພີ່ນ້ອງເນາະ. ຢູ່ກັບບ່າວພອນເປັນປະຈຳ ເປັນປະຈຳເນາະ ທຸກໆວັນເນາະ. ເລີ່ມແຕ່ວັນຈັນຮອດວັນອາທິດເດີພີ່ນ້ອງເດີ. ເລີ່ມແຕ່ເວລາ 20 ໂມງ 00 ຕອນແລງເນາະ ຮອດ 21 ໂມງ 00 ເດີພີ່ນ້ອງເດີ. ເຖິງນ້ອງຜ່ານສາຍ ແຕ່ອ້າຍບໍ່ແຄ. ເອົາ ຢູ່ນຳກັນ 1 ຊົ່ວໂມງເຕັມໆເລີຍເດີພີ່ນ້ອງເນາະ ທີ່ມາມອບສຽງເພງ ສຽງໂອ້ ສຽງລຳ ສຽງແຄນ ແບບມ່ວນໆ ມ່ວນໆ ໃຫ້ພີ່ນ້ອງໄດ້ຟັງນຳກັນເນາະ. ເອົາເນາະ ມາພົບພໍ້ໃນມື້ນີ້ກໍຄືມື້ວັນພະຫັດເດ້ເນາະ ພີ່ນ້ອງເນາະ. ໃກ້ຊິເບິດທິດແລ້ວພີ່ນ້ອງເອີຍ. ວັນພະຫັດເນາະ ວັນທີ 16 ເດືອນ 7 2026 ນັ້ນເອງເນາະ. ອ້າຍມາເຫັນຈຶ່ງເປັນ ເອົາເນາະ ມາພົບພໍ້ກັນໃນໄລຍະທຳອິດນີ້ ນ້ອງຜ່ານສາຍ ຊິໄປຕອບແຮງໃຈທາງ FC ເພິ່ນເດີ ທາງ FC ເພິ່ນຂໍວ່າ ເອົາ ບ່າວພອນ ນະ ອາຈານພອນເອີຍ ຂໍເພງແດ່ເດີ ຂໍເພງກິນດອງນ້ອງບໍ່ສົ່ງຂ່າວ ເປັນຫຍັງນ້ອງບໍ່ສົ່ງຂ່າວເນາະ ຄືໃຈຈືດໃຈດຳເນາະ. ຢູ່ທີ່ວ່າເຮົາເຂົ້າ ເອົານະ ບໍ່ໄປມັນຊິຍາວຊິຍືນເນາະ ເຮົາໄປຮັບໄປຊົມໄປຟັງເພງ ຜົນງານເພງກິນດອງນ້ອງບໍ່ສົ່ງຂ່າວ ຜົນງານເພງຂອງອາຈານພອນວິໄລເດີ ແບບມ່ວນໆ ມ່ວນໆ ມອບພິເສດພິເສດໃຫ້ທາງບ່າວໜອງແຮດເດີ ພໍ່ແມ່ພີ່ນ້ອງເດີ. ຈົນນ້ອງບໍ່ໄດ້ໄປຕົກລົງໃຈຊາຍຜູ້ໃໝ່ ແຕ່ງງານທັງທີ ຄົນດີນ້ອງບໍ່ມີຄ່າ ຢ້ານເປືອງຕອນແທ້ບໍ່ສາວ ໄດ້ອວຍພອນເຈົ້າກໍຍັງດີ ສັງຍັງນ້ອງບໍ່ບອກແຕ່ຫົວທີ ປ່ອຍຮັກຂ້າງດຽວມາຫຼາຍປີ ແຕ່ວັນນີ້ໄປເຂົ້າວິວາ ໄກກັນແລ້ວໄກໄປຫວັງວັນ ຄືນ້ຳຂອງໄຫຼຫຼັ່ງ ໄຫຼໄປຫວັງວັງ ບໍ່ກັບຄືນມາ ຄວາມຮັກອ້າຍເປັນດັ່ງສາຍຟ້າ ບໍ່ນຶກເລີຍໂຊກຊະຕາ ຕ້ອງກັບມາເປັນເສືອສິ້ນລາຍ. ແຕ່ງງານທັງທີ ຄົນດີນ້ອງບໍ່ມີຄ່າ ຢ້ານເປືອງຕອນແທ້ບໍ່ສາວ ໄດ້ອວຍພອນເຈົ້າກໍຍັງດີ ສັງຍັງນ້ອງບໍ່ບອກແຕ່ຫົວທີ ປ່ອຍຮັກຂ້າງດຽວມາຫຼາຍປີ ແຕ່ວັນນີ້ໄປເຂົ້າວິວາ ໄກກັນແລ້ວໄກໄປຫວັງວັນ ຄືນ້ຳຂອງໄຫຼຫຼັ່ງ ໄຫຼໄປຫວັງວັງ ບໍ່ກັບຄືນມາ ຄວາມຮັກອ້າຍເປັນດັ່ງສາຍຟ້າ ບໍ່ນຶກເລີຍໂຊກຊະຕາ ຕ້ອງກັບມາເປັນເສືອສິ້ນລາຍ. ເອົານະ ຜົນງານເພງກິນດອງນ້ອງບໍ່ສົ່ງຂ່າວເນາະ ຮ້ອງໂດຍອາຈານ ປອນ ວິໄລເນາະ ເປັນແນວໃດເນາະ ມ່ວນບໍ່ເນາະ? ເອົາເນາະ ເພິ່ນວ່າກິນດອງ ເປັນຫຍັງເນາະ ຄືບໍ່ສົ່ງຂ່າວມາໃຫ້ຮູ້ແດ່ເນາະ? ຜູ້ສາວເກົ່າຄົນນີ້ກະໄດ້ນະ ເອົ້າ ຜູ້ສາວເກົ່າ ຜູ້ສາວເວົ້າໃໝ່ ກໍບອກກັນໄປເນາະ ພໍ່ແມ່ພີ່ນ້ອງເນາະ. ກິນດອງກະຄືວ່າງຽບແທ້ເນາະ ຄືບໍ່ສົ່ງຂ່າວໃຫ້ແດ່ເນາະ ສົ່ງຂ່າວມາແລ້ວຢ້ານເປັນຫຍັງເນາະ ຄືຈະຈືດໃຈດຳແທ້ເນາະ. ສົ່ງຂ່າວມາແລ້ວຢ້ານໄປເປືອງຕອນບໍ່ ໄປກິນຕອນຊີ້ນໝູ ຊີ້ນງົວ ຫຼືຊີ້ນອີ່ຫຍັງກໍເວົ້າກັນໄປເນາະ. ອ້າຍໄປແລ້ວຢ້ານເປືອງຕ້ອນບໍ່? ຄັນບໍ່ໃຫ້ກິນຕ້ອນກໍໃຫ້ກິນຊີ້ນ ໃຫ້ກິນກະດູກກໍໄດ້ເດີພໍ່ແມ່ພີ່ນ້ອງ. ເອົາເນາະ ຜູ້ໃດທີ່ກຳລັງຟັງລາຍການຢູ່ຕອນນີ້ ຟັງຢູ່ເຂດໃດ ແຂວງໃດເນາະ ລາຍງານມາໃຫ້ທາງລາຍການຮູ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ແລ້ວແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງເນາະ ເປັນຈັ່ງໃດເນາະ? ອາກາດຮ້ອນຢູ່ບໍ່? ແຕ່ລະຂົງເຂດ ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ເປັນຈັ່ງໃດເນາະ ຊ່ວງນີ້ເນາະ? ຊ່ວງຝົນຕົກເນາະ ຝົນຕົກຍ້ອຍໆ ໂອ້ ຄິດຮອດເນາະ ຄິດຮອດ ຄິດຮອດເມຍເກົ່າເດ້. ເຂົາແລ່ນມາບອກ ຄິດວ່າເຂົາຫຍອກ ສຸດທ້າຍກໍແມ່ນອີ່ຫຼີ. ໂອ້ ທັງຄິດຮອດຜູ້ສາວພ້ອມເດີ ຄິດຮອດເມຍຂາວພ້ອມເດີ ບ່າວໂຄສົກເອີຍ. ເອົານະ ຄິດຮອດໃຜກໍວ່າກັນໄປເດີ ຢ່າໄປມັກເມຍຂ້ອຍກໍພໍ ຢ່າມາມັກເມຍຂ້ອຍເດີ ຢ່າມາມັກເມຍບ່າວໂຄສົກເດີ ເພາະວ່າບ່າວໂຄສົກຍັງບໍ່ທັນມີຊູ້ມີແຟນ ຍັງບໍ່ເຄີຍມີເມຍວ່າຊັ້ນ. ເອົາເນາະ ຍັງໂສດຢູ່ເດີ ເຂົາມາທີຫຼັງ ເຂົາຍັງໄດ້ເປັນເຈົ້າຂອງ ຕ້ອງຕົກໜອງ ລ້ຽງໄວ້ຖ້າເຈັກເອີຍ ແບ່ງສາລາ ເອົາເງິນດອນລາ ເອົາມາລ້ຽງແມ່ ໄດ້ ເອົາເນາະ ແມ່ນໃຜຢາກຟັງຜົນງານເພງໃດກໍຂໍເຂົ້າມາເນາະ ຈ່າຍເງິນດອນລາໃຫ້ມັນຄົບ ອ້າຍມີລູກສາວໜ້າໜາດຳ ຖານະກໍຕ້ອຍຕ່ຳ ມີພຽງເງິນກີບ ເງິນ ບໍ່ວ່າແຕ່ແມ່ຄ້າຊາວຂາຍ ກຳມະກອນແບກຫາມ ຊຳເລົາຊາວໄຮ່ ຊາວນາ ແລະ ຊາວກະສິກອນ ໂຊກດີ ໂຊກດີສຸດທີ່ຮັກ ຫຼືວ່າເປັນຄູອາຈານ ທະຫານ ຕຳຫຼວດ ນັກຮຽນ ນັກສຶກສານະ ໂຊເຟີສາຍໃຕ້ສາຍເໜືອ ເອົານະ ຂໍເຂົ້າມາໄດ້ເດີ ຜົນງານເພງເຮົາເນາະ ຂໍມາໃນໄລຍະໜຶ່ງເນາະ ໄລຍະທີສອງ ທາງບ່າວພອນຈຶ່ງມາເປີດໃຫ້ເດີພໍ່ແມ່ພີ່ນ້ອງເນາະ ເນາະ ເປີດແບບມ່ວນໆ ຢາກຟັງເພງຜົນງານໃດກໍຂໍເຂົ້າມາໄດ້ເນາະ ບໍ່ວ່າແຕ່ລຳ ໂອ້ຍ ລຳອີ່ຫຍັງເນາະ ລຳມະຫາໄຊ ຫຼືວ່າລຳອີ່ຫຍັງກໍວ່າກັນໄປເນາະ ພ້ອມທັງເພງລາວ ເພງໄທ ຄັນເປີດໄດ້ເດີພີ່ນ້ອງເນາະ ເນາະ ທັງສາມຊ່ອງທາງເດີ ທັງສາມຊ່ອງທາງ ຊ່ອງແອັບດຳ ແອັບຟ້າ ແລ້ວກະແອັບແດງເນາະ ຫຼືວ່າແອັບຕິກຕັອກເດີ ກັບຊ່ອງທາງທີສອງ ຊ່ອງທາງທີສອງກໍຄືເຟສບຸກເນາະ ແລ້ວກະຢູທູບພ້ອມເດີ ຢູທູບກັບຊ່ອງຕິກຕັອກເນາະ ຊື່ບ່າວພອນຄືເກົ່າ ຄືກັນເດີ ແລ້ວກະພິເສດ ພິເສດກະຄືທາງແຟນເພຈເຟສບຸກເນາະ ແຟນເພຈເຟສບຸກວ່າ ໄຕຄາສະຕູດິໂອເດີ ມີຄົນຕິດຕາມປະມານ 1,000 ປາຍ 1,000 ປາຍກວ່າຄົນເນາະ ເພາະວ່າຫາກະຕັ້ງເດີ ເອົາເນາະ ຈັ່ງໃດກໍຂໍຂອບໃຈເດີ FC ທີ່ຂໍຜົນງານເພງມາເນາະ ຈັ່ງໃດກໍຂໍເຂົ້າມາເລື້ອຍໆເດີ ໄລຍະທີສອງພວກເຮົາຈະມາເປີດໃຫ້ເດີພໍ່ແມ່ພີ່ນ້ອງເນາະ ເອົາ ຂອບໃຈເດີພີ່ນ້ອງເດີ ທາງບ່າວພອນພ້ອມກັບທີມງານເນາະ ຂໍກ່າວຄຳວ່າ ສະບາຍດີ.